ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງທຸກຄູ່ທຸກຄົນເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ເຮົາກະບໍ່ໄດ້ໄປໃສພີ່ນ້ອງ, ເຮົາພັກຜ່ອນ ເພາະວ່າຝົນຕົກພີ່ນ້ອງ. ເຮົາກະໄດ້ຢູ່ບ້ານ ບໍ່ໄດ້ໄປໃສ ກະເລີຍຊິພາພີ່ນ້ອງເຮົາໄປອັບເດດເບິ່ງເຮືອນ ຫຼືວ່າບ້ານຂອງແພງກັບເມຍ ທີ່ວ່າສ້າງມາໃນໄລຍະໜຶ່ງແລ້ວພີ່ນ້ອງ, ແຕ່ວ່າບໍ່ຄ່ອຍອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງປານໃດພີ່ນ້ອງ ເພາະວ່າມີວຽກຫຼາຍອັນຫຼາຍແນວພີ່ນ້ອງ. ເພາະວ່າຊ່ວງຜ່ານມາເນາະ ເຮົາກະໄດ້ເຮັດນາແດ່ ແລ້ວກະເຮັດສວນສາລີເຂົ້າໂພດ ແລ້ວກະມີຫວ່າງໜຶ່ງເຮົາກະໄດ້ເທພື້ນສຳເລັດແລ້ວພີ່ນ້ອງ. ສຳລັບການເທພື້ນເນາະພີ່ນ້ອງ, ດຽວຈະເອົາຄລິບຕອນເທພື້ນເລັກໆນ້ອຍໆໃຫ້ພີ່ນ້ອງເຮົາໄດ້ເບິ່ງເນາະພີ່ນ້ອງ. ແຕ່ກ່ອນໄປເບິ່ງນັ້ນ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນໝູ່ບ້ານຂອງແພງພີ່ນ້ອງ, ເພາະວ່າຝົນຕົກພີ່ນ້ອງ ອອກໄປໃສບໍ່ໄດ້ເນາະ. ກະຊິພາພີ່ນ້ອງເຮົາໄປເບິ່ງບໍລິເວນອ້ອມຮອບຢູ່ໃນບ້ານຂອງແພງເນາະ. ເອົາເປັນວ່າໄປເບິ່ງພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບຢູ່ໃນບ້ານພີ່ນ້ອງ ເພາະວ່າຝົນຕົກ. ສັງເກດເບິ່ງ ຝົນກະເລີ່ມຕົກລົງຍ່ອຍໆແຕ່ເຊົ້າກັນເລີຍພີ່ນ້ອງ. ເຮົາກະບໍ່ໄດ້ໄປໃສນະ ເພາະວ່າໄປກະຢ້ານບໍ່ໄດ້ເຮັດວຽກຫັ້ນນະພີ່ນ້ອງ. ຄັນຖ້າເຮົາຊິຕາກຝົນຈັ່ງຊີ້ກະຢ້ານຈະບໍ່ສະບາຍພີ່ນ້ອງ, ເຮົາກະເລີຍບໍ່ໄດ້ໄປ ພັກຜ່ອນຊະ ເພາະວ່າເຮົາກະເມື່ອຍນຳວຽກມາຫຼາຍມື້ຫຼາຍວັນກັນແລ້ວພີ່ນ້ອງ. ຢູ່ໃນບ້ານຂອງແພງກະ ຊ່ວງນີ້ກະເຂົ້າສູ່ລະດູຝົນຢ່າງເຕັມຕົວແລ້ວພີ່ນ້ອງ, ແຕ່ວ່າບໍ່ໄດ້ມີນ້ຳຖ້ວມຄືທາງອື່ນພີ່ນ້ອງ, ກະເພາະວ່າເຮົາຢູ່ບ້ານ ທີ່ຕັ້ງຂອງບ້ານເຮົາກະຄ່ອນຂ້າງສູງເນາະພີ່ນ້ອງ, ຢູ່ຈຸດທີ່ວ່າສູງ ບໍ່ມີນ້ຳໃຫຍ່ ບໍ່ມີນ້ຳຖ້ວມພີ່ນ້ອງ, ກະມີແຕ່ຝົນ ແລ້ວກະນ້ຳໄຫຼນ້ອຍໆ ເລັກນ້ອຍເນາະພີ່ນ້ອງ, ບໍ່ໄດ້ໄຫຼແບບແຮງຄືທ້ອງຖິ່ນອື່ນພີ່ນ້ອງ. ສັງເກດເບິ່ງຟ້າບົດພີ່ນ້ອງ ພ້ອມກັບບັນຍາກາດຍາມເຊົ້າເນາະພີ່ນ້ອງ. ດຽວເຮົາຈະລົງໄປໃຫ້ພີ່ນ້ອງເຮົາໄດ້ເບິ່ງພາບເຮືອນຂອງແພງກັບເມຍ ທີ່ວ່າເຮົາໄດ້ມີການເທພື້ນກັນແລ້ວພີ່ນ້ອງເນາະ. ດັ່ງເມື່ອກີ້ເນາະ ແພງກະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຕອນທີ່ວ່າເຮົາເທພື້ນເລັກໆນ້ອຍໆເນາະພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງ ຫຼັງຈາກທີ່ວ່າເຮົາເທພື້ນແລ້ວເນາະ, ຕໍ່ໄປກະຈະມີແຕ່ໃສ່ ອັບເດດໃສ່ປະຕູ ໃສ່ໜ້າຕ່າງໃຫ້ມັນສຳເລັດພີ່ນ້ອງ. ເມື່ອກີ້ເນາະພີ່ນ້ອງ ຝົນຕົກກະເຮັດໃຫ້ຢູ່ໃນລະບຽງເຮືອນຂອງແພງເນາະ ເປັນເຮືອນໄມ້ຈັ່ງຊີ້ກະປຽກ ປຽກໝົດເລີຍພີ່ນ້ອງນີ້. ຝົນມັນຝອຍເຂົ້າມາເນາະ ບ່ອນລະບຽງທີ່ວ່າເຮົາມັກນັ່ງຈັ່ງຊີ້ກະຝົນຕົກ. ສັງເກດເບິ່ງ ຝົນກະເລີ່ມຕົກແຮງພີ່ນ້ອງນີ້. ກະປະມານນີ້ເນາະພີ່ນ້ອງ ສຳລັບມື້ນີ້ເນາະ, ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງເຮືອນວ່າສຳເລັດໄປຮອດຂັ້ນໃດແລ້ວເນາະ, ກະໄປຮັບຊົມຮັບເບິ່ງພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງບ້ານ ຫຼັງຈາກທີ່ວ່າເຮົາໄດ້ມີການເທພື້ນເປັນທີ່ຮຽບຮ້ອຍເນາະ, ເປັນວ່າໄປເບິ່ງພ້ອມກັນເລີຍກັບບັນຍາກາດຍາມຝົນຕົກນີ້ນະ. ວນີ້ກໍຄືເປັນລະບຽງເນາະພີ່ນ້ອງ ລະບຽງກະ ຄວາມກວ້າງກະ 2 ແມັດ 50 ແລ້ວກະຄວາມຍາວຢູ່ໃນ 8 ແມັດເນາະພີ່ນ້ອງ ເພາະວ່າເປັນບ້ານສະໄຕໂມເດີນພີ່ນ້ອງນີ້. ລະບຽງບ່ອນທີ່ວ່າແພງ ຕັ້ງໃຈເຮັດເພື່ອເວລາແຂກຄົນ ຫຼືວ່າໝູ່ຄູ່ມາຫຼິ້ນມາຢາມ ກະຊິໄດ້ມີບ່ອນນັ່ງພັກຜ່ອນພີ່ນ້ອງ. ຄວາມຍາວກະ 8 ແມັດ ແລະ ກວ້າງດ້ວຍ 2 ແມັດ 5 ພີ່ນ້ອງ. ສ່ວນທາງຂ້າງນີ້ກໍຄືເປັນເສດໄມ້ທີ່ວ່າເຫຼືອຈາກການເຮັດຫຼັງຄາພີ່ນ້ອງ ເຮົາກໍເອົາມາໄວ້ທາງຂ້າງນີ້ ບໍ່ທັນໄດ້ມ້ຽນ ເນື່ອງຈາກຝົນຕົກພີ່ນ້ອງ. ເຮົາກະຊິເຂົ້າໄປເບິ່ງທາງໃນ ມັນອາດຊິມືດໜ້ອຍໜຶ່ງເນາະພີ່ນ້ອງນະ. ກໍຄືວ່າສຳເລັດສຳລັບການເທພື້ນພີ່ນ້ອງນະ. ທາງນອກທາງໃນ ໃນຫ້ອງນອນພີ່ນ້ອງ ກະຖືວ່າມືດເລີຍເນາະພີ່ນ້ອງ. ດຽວເຮົາຈະໃຫ້ພີ່ນ້ອງເຮົາເບິ່ງແຕ່ທາງນອກພີ່ນ້ອງ ທາງຫ້ອງໂຖງ ຫຼືວ່າຫ້ອງຮັບແຂກຂອງແພງ ກະພໍຢູ່ເນາະພີ່ນ້ອງ ບໍ່ກວ້າງຫຼາຍ ແຕ່ກະພໍຢູ່ໄດ້ພີ່ນ້ອງ. ແຂກຄົນມາຢາມກະຊິໄດ້ມີບ່ອນນັ່ງໂອ້ນັ່ງລົມກັນພີ່ນ້ອງ. ຄັນວ່າມັນລຳບາກທາງໃນ ເຮົາກະສາມາດນັ່ງຫຼິ້ນທາງນອກໄດ້ ເພາະວ່າແພງຕັ້ງໃຈເຮັດ ຕໍ່ໄປແພງຈະເຮັດໃຫ້ມັນແລ້ວກວ່ານີ້ເນາະພີ່ນ້ອງ ຄັນວ່າມີງົບ. ແຕ່ວ່າຕອນນີ້ເນື່ອງຈາກເຮົາບໍ່ທັນໄດ້ມີງົບເທື່ອເນາະພີ່ນ້ອງ. ນີ້ ກວ້າງສະບາຍ ບ່ອນນັ່ງພັກຜ່ອນເນາະພີ່ນ້ອງ. ຕໍ່ໄປກໍມີແຕ່ແພງຈະໃສ່ຝາປ່ອງຢ້ຽມ ຫຼືວ່າຝາໜ້າຕ່າງພີ່ນ້ອງ ທັງສາມບ່ອນເລີຍພີ່ນ້ອງ ເພາະວ່າແພງເຮັດສາມປ່ອງພີ່ນ້ອງ. ຫ້ອງທຳອິດແມ່ນຫ້ອງນີ້ເນາະພີ່ນ້ອງ ແລ້ວກະສອງຟາກນັ້ນນະ ມີສອງບ່ອນພີ່ນ້ອງ. ເຮືອນກະບໍ່ໃຫຍ່ພີ່ນ້ອງ ເປັນຂະໜາດ 8 ຄູນ 8 8 ຄູນ 8.5 ພີ່ນ້ອງ 8 ແມັດ 50 ຫັ້ນລະ. ກະເປັນເຮືອນໄມ້ ຫຼັງຄາເຮັດດ້ວຍໄມ້ພີ່ນ້ອງ ບໍ່ໄດ້ໃສ່ເຫຼັກພີ່ນ້ອງ. ສັງເກດກະເຮັດດ້ວຍໄມ້ທັງໝົດເລີຍ. ສ່ວນທາງຂ້າງພີ້ກະຍັງບໍ່ທັນແລ້ວພີ່ນ້ອງນີ້ ເພາະວ່າເຮົາເຮັດມັນຖືກຊ່ວງທີ່ວ່າຝົນເລີ່ມຕົກເນາະພີ່ນ້ອງ ມັນກະຄ່ອນຂ້າງຍາກນະ ຫຍ້າກະຂຶ້ນບໍລິເວນເຮືອນ. ກັບມີແຕ່ປະມານນີ້ເນາະພີ່ນ້ອງ ດຽວເຮົາຈະນັ່ງໂອ້ລົມກັນຕໍ່ພີ່ນ້ອງ. ຕອນນີ້ເນາະພີ່ນ້ອງ ຢູ່ທາງລຸ່ມຫັ້ນກະຄືຫຼັງນ້ອຍໆ ຟາກນັ້ນກະຄືເປັນເຮືອນຄົວຂອງແພງກັບຄອບຄົວພີ່ນ້ອງ ເປັນບ້ານຂອງພໍ່ຂອງແມ່ຫັ້ນແຫຼະ ທີ່ວ່າເຮົາອາໄສຢູ່ໃນຕັ້ງແຕ່ນ້ອຍຈົນໃຫຍ່ພີ່ນ້ອງ. ເຮືອນຄົວກໍຢູ່ເປັນຫຼັງນັ້ນພີ່ນ້ອງ ສ່ວນຫຼັງເຮືອນໃໝ່ນີ້ພີ່ນ້ອງ ຫຼັງໂຕລຸ່ມຫັ້ນກໍຄືເປັນເຮືອນຂອງພໍ່ແມ່ ຫຼືວ່າຄອບຄົວທີ່ວ່າອາໄສຢູ່ປັດຈຸບັນພີ່ນ້ອງ. ເຮືອນທີ່ວ່າເຮົານອນປົກກະຕິຫັ້ນລະພີ່ນ້ອງ. ຕໍ່ໄປຄັນວ່າເຮືອນຂອງແພງອັນນີ້ແລ້ວ ແພງກໍຊິໄດ້ຍ້າຍຈາກພໍ່ແມ່ລົງມານອນຢູ່ເຮືອນຂອງຕົວເອງພີ່ນ້ອງ. ຈະບໍ່ໄດ້ອາໄສນຳພໍ່ນຳແມ່ແລ້ວ ເພາະວ່າເຮົາກະຢາກລອງໃຊ້ຊີວິດແບບເປັນຜູ້ໃຫຍ່ ເປັນຕົວຂອງຕົວເອງຈັກປີ ເລີ່ມແຕ່ປີນີ້ໄປພີ່ນ້ອງ. ເພາະວ່າເຮືອນຫຼັງນັ້ນເຮົາກະອາໄສຕັ້ງແຕ່ອາຍຸ 8 ປີພີ່ນ້ອງ ມາຮອດປັດຈຸບັນນີ້ກະ ເຮືອນຫຼັງນີ້ກະອາຍຸ 20 ປາຍປີແລ້ວພີ່ນ້ອງ. ສະພາບມັນກະເລີ່ມຊຸດໂຊມລົງກັນແລ້ວພີ່ນ້ອງ. ເບິ່ງເສົາເຮືອນກະເລີ່ມໂດກ ເລີ່ມ ຕົວປວກຕົວເອີຍກະເລີ່ມມາຂຶ້ນກັດແລ້ວພີ່ນ້ອງ. ສ້າງຕັ້ງແຕ່ແພງຍັງບໍ່ເຂົ້າໂຮງຮຽນພີ່ນ້ອງ ແຕ່ວ່າຕອນນີ້ແພງກະຈົນອາຍຸ 30 ປາຍແລ້ວພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ສຳລັບການອັບເດດເຮືອນຂອງແພງພີ່ນ້ອງ. ເຮົາກະໃຫ້ພີ່ນ້ອງເຮົາໄດ້ເບິ່ງ ການເທພື້ນກໍຖືວ່າສຳເລັດພີ່ນ້ອງ. ຕໍ່ໄປກໍມີແຕ່ຈະໃສ່ຝາໜ້າຕ່າງ ແລ້ວກະຝາປະຕູ. ແພງກໍຊິໄດ້ມານອນເລີຍ ເພາະວ່າແພງບໍ່ມີງົບທີ່ວ່າຈະໂບກເນາະພີ່ນ້ອງ ຈະໂບກພື້ນ ໂບກຝາແຖວນີ້ເນາະ. ແພງຈະອາໄສແບບນີ້ກ່ອນ ຫຼັງຈາກນັ້ນປີໜ້າເນາະ ຈຶ່ງໄດ້ເຮັດຕໍ່ພີ່ນ້ອງ. ເອົາ ພີ່ນ້ອງ ທີ່ຜ່ານໄປເມື່ອກີ້ນັ້ນກໍຄືເປັນແພງໄດ້ອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງເຮືອນຫຼັງເກົ່າທີ່ວ່າຢູ່ນຳພໍ່ແມ່ເນາະ ແລ້ວກະຕອນນີ້ກະໃຫ້ພີ່ນ້ອງເຮົາໄດ້ເບິ່ງເຮືອນຂອງແພງກັບເມຍທີ່ວ່າສ້າງໃນປີນີ້ ແຕ່ວ່າຍັງບໍ່ທັນແລ້ວເທື່ອເນາະ. ຕໍ່ໄປກະຊິພະຍາຍາມຫາເງິນຫາຄຳໃຫ້ໄດ້ ເພື່ອຈະສ້າງບ້ານໃຫ້ສຳເລັດພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ແພງກໍບໍ່ມີງົບ ກະພໍດີສຳເລັດການເທພື້ນພີ່ນ້ອງ ກະຖືວ່າສຳເລັດຮຽບຮ້ອຍ. ຕໍ່ໄປກະຍັງວຽກເລັກໆນ້ອຍໆ ເຮົາກະຈະພະຍາຍາມຊອກໃຫ້ມັນແລ້ວເນາະພີ່ນ້ອງ. ແລ້ວສຸດທ້າຍນີ້ພີ່ນ້ອງ ແພງກໍຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ຝຣັ່ງ ອັງກິດ ສະຫະລັດອາເມລິກາ ຫຼືວ່າອອສເຕຣເລຍ ຢູ່ໃສກໍແລ້ວແຕ່ທີ່ວ່າໄດ້ເຫັນຄລິບຂອງແພງເນາະ ວິຖີຊີວິດ ແລ້ວກະການເຄື່ອນໄຫວ ການສ້າງເນື້ອສ້າງຕົວຂອງແພງເນາະພີ່ນ້ອງ. ເພາະວ່າແພງກະກຳລັງສ້າງເນື້ອສ້າງຕົວຢູ່ພີ່ນ້ອງ ກຳລັງສ້າງບ້ານ ສ້າງເຮືອນ ສ້າງໄຮ່ນາຮົ້ວສວນ. ແພງກະຊິໄດ້ອັບເດດໜ້າວຽກປະຈຳວັນທີ່ວ່າແພງໄດ້ເຮັດ ແລ້ວກະໄດ້ປະຕິບັດໃນແຕ່ລະມື້ແຕ່ລະວັນໃຫ້ພີ່ນ້ອງເຮົາໄດ້ເບິ່ງໄປພ້ອມກັນພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.